ສະບາຍດີ. ມື້ນີ້ເລີກວຽກມາແລ້ວ ຝົນຕົກແຮງໆ ກຳລັງຊິໄປກິນເຂົ້າ ມັດເກີບ ໃສ່ເກີບແລ້ວຊິໄປກິນເຂົ້າ. ຝົນຕົກແຮງເອົາແທ້ວ່າ ສະອອນແຕ່ຢູ່ເຊໂປນນີ້ແຫຼະ ຝົນຕົກຕະຫຼອດເລີຍ. ດຽວມື້ອື່ນນ້ຳຖ້ວມອີກແລ້ວນີ້. ໂອ້ ໃນອຸຕຸເພິ່ນບອກວ່າ ຝົນຊິຕົກ 19 ຫາ 21 ຫວາ ທົ່ວປະເທດເນາະ. ຝົນຕົກ ຕອນເລີກວຽກມາກໍຕົກແຮງໆເລີຍ. ກຳລັງຈະໄປກິນເຂົ້າ ຫຼັງເລີກວຽກມາກໍຮອດໂມງແລ້ວກໍໄປກິນເຂົ້າເນາະ ເຂົ້າຢູ່ຫ້ອງອາຫານ. ໂອ້ ຟ້າຮ້ອງ ຮ້ອງຄຶ້ງໆ. ນ້ຳ ຝົນຕົກ ຝົນຕົກ. ລົງຂັ້ນໄດນີ້ສາມຊັ້ນ ຈຶ່ງຮອດຫ້ອງອາຫານເນາະ. ແຕ່ລະມື້ລະນ້ອຍລົງມື້ລະສອງຖ້ຽວ ຂຶ້ນລົງ ຂຶ້ນລົງຢູ່ນີ້ລະ ຕອນໄປການກັບຕອນເລີກການ ເອົາກ້າມຂາ. ອູ້ ຝົນນີ້ນະ ເອົາຕາຍ ຕາຍ ຝົນແທ້ຝົນວ່າ ດຽວກໍນ້ຳຖ້ວມອີກແລ້ວມື້ອື່ນນະ. ອັນນີ້ຈະແມ່ນຢູ່ຫໍພັກຢູ່ແຄມແລ້ວເດີ. ອັນນີ້ມາເລີກວຽກເນາະ. ອໍ ນ້ຳ ໃຜໄດ້ໃສ່ເກີບໃຫຍ່ ບໍ່ປຽກ. ນ້ຳຖ້ວມ ນ້ຳຖ້ວມ ຂັ້ນໄດທີສອງ. ຝົນຕົກລິນລິນ ຄິດຮອດເຮືອນ. ຝົນຕົກ. ກຳລັງຖ້າລົດກັບບ້ານ ແມ່ບ້ານ ແລ້ວກໍພວກເພິ່ນອະນາໄມນະ ເພິ່ນກັບບ້ານ. ບ້ານເຂົາເຈົ້າຢູ່ໃກ້ເນາະ ເຂົາເຈົ້າຈະທ່ຽວເອົາ. ຫ້ອງອອກກຳລັງກາຍ ບໍ່ໄດ້ມາຫຼາຍມື້ລະ. ຫ້ອງອາຫານຢູ່ພຸ້ນ ເຮົາກໍຈະຍ່າງໄປກິນເຂົ້າເໝືອນເດີມ. ອັນນີ້ກິນເຂົ້າແລງເດີທຸກຄົນເດີ ກຳລັງຍ່າງໄປກິນເຂົ້າແລງເດີ. ແປັບດຽວ ນ້ຳມາຈາກໆ. ນ້ຳໄຫຼປໍ ມາແຕ່ປ່າພຸ້ນ ນ້ຳເນາະ ໄຫຼລົງມານີ້ ໄຫຼມາຜ່ານແຄມ ໄຫຼມາຜ່ານທີ່ພັກ. ດີແຕ່ເກີບນີ້ກັນນ້ຳ ກັນຝົນ. ອໍ ຢູ່ຫ້ອງນີ້ແຮງມາຫຼາຍ. ປາໂທ້ ນ້ຳ ໂອ້ ໂອ້ ເບິ່ງແມ ຝົນຕົກແປັບດຽວເລີຍນີ້ນະ ນ້ຳມາບັກຫຼາຍໆເລີຍ ເຫັນບໍ່ ມັນຜ່ານແຄມເລີຍ. ໄປກິນເຂົ້າ. ແຕ່ວ່າຢູ່ບ່ອນນັ້ນ ແຄມບ່ອນທີ່ພັກຂອງຄົນງານນະ ມັນຈະຢູ່ສູງເນາະ ໄກນ້ຳຢູ່ເນາະ. ນ້ຳຈະຢູ່ຫ້ວຍ ຢູ່ພຸ້ນ ພຸ້ນນ້ຳ ຢູ່ພຸ້ນເນາະ ນ້ຳເນາະ. ຮອດຫ້ອງອາຫານແລ້ວ ກ່ອນອື່ນກໍຕ້ອງວາງຄັນຮົ່ມກ່ອນ ຮົ່ມໄວ້ນີ້. ກະລ້າງມື ຫ້ອງອາຫານເນາະ ເປັນບັນຍາກາດຫ້ອງອາຫານ ແຕ່ວ່າເຂົາເຈົ້າຍັງບໍ່ເລີກມາເນາະ ຄົນຍັງບໍ່ຫຼາຍ. ນີ້ ມື້ນີ້ເຮົາໄດ້ອາຫານມາ ມີໝາກເລັ່ນ ມີບຣອກໂຄລີ ມີແກງຊີ້ນງົວໃສ່ຜັກ ມີມັນຝຣັ່ງ ມີໝາກກອກດອງ ມີສົ້ມຜັກກາດ ມີໝາກມັນຝຣັ່ງທອດ ມີໝາກຖົ່ວ ມີນ້ຳ. ມາເດີ ກິນເຂົ້ານຳກັນເດີ. ຕອນນີ້ເນາະ ຝົນຕົກແຮງໆ ກິນເຂົ້າ. ຢາກກິນແລ້ວ ເຮົາກໍເອົາມາມ້ຽນ. ບ່ອນນີ້ຈະເປັນບ່ອນເສດຖິ້ມອາຫານເນາະ ອາຫານແບບແຍກໄດ້ຫັ້ນນະ ແຍ ຢູ່ນີ້ຄືກັນ ຖ້າກິນບໍ່ໝົດເອົາມາຖິ້ມໄວ້ນີ້. ອັນນີ້ຈະບ່ອນໄວ້ທິຊູ ອັນນີ້ກໍຈະເປັນບ່ອນໄວ້ບ່ວງເນາະ ແລ້ວກໍຖ້ວຍບ່ວງ ແລ້ວກໍຖາດ ແລ້ວກໍຈອກ ແລ້ວກໍມີຄົນເກັບເອົາໄປລ້າງເນາະ. ຫຼັງຈາກກິນເຂົ້າແລ້ວແລ້ວ ເຮົາກໍຊິຍ່າງກັບຫໍພັກເຮົາຄືນບາດນີ້ນະ. ໂອ້ ຝົນນີ້ນະ ມາຢູ່ພີ້ 2 ເດືອນເນາະ ຝົນຕົກເກືອບທຸກມື້ບໍ່ເວັ້ນເລີຍເດ້ ທຸກມື້ອີ່ຫຼີ ບໍ່ມີມື້ໃດບໍ່ຕົກ ຕັ້ງແຕ່ເດືອນ 7 ຈົນຮອດເດືອນ 8 ສະອອນແຕ່ຝົນນີ້ນະ. ວິດີໂອນີ້ກໍບາຍບາຍເດີທຸກຄົນ ບາຍບາຍ ແລ້ວພົບກັນ EP ໃໝ່ ບາຍບາຍ. ຂອບໃຈທີ່ຮັບຊົມ ເປັນກຳລັງໃຈໃຫ້ຕະຫຼອດ ໜ້າໃຫຍ່ຂຶ້ນ ໃຫຍ່ຂຶ້ນ ບາຍບາຍ.